ພີ່ນ້ອງເອີຍ ວາລາກະຊິໄດ້ເຂົ້າມາເບິ່ງລວດລາຍທີ່ເພິ່ນແຕ້ມເນາະ ແລ້ວກະຊິໄດ້ມາສອບຖາມເພິ່ນເບິ່ງທາງຍາເພີ່ມເຕີມອີກ ພີ່ນ້ອງເອີຍ ວ່າຍັງຂາດເຫຼືອອີ່ຫຍັງ. ໂອ້ ພີ່ນ້ອງເອີຍ ນີ້ ໃນສ່ວນຂອງທາງກະໂຫຼພື້ນເນາະ ເພິ່ນກໍໄດ້ລົງມືເຮັດແລ້ວເນາະ. ໂອ້ ສະບາຍດີເດີນາຍບ້ານເດີ. ສະບາຍດີ. ນາຍບ້ານລຸຍເອງເລີຍບໍ່ມື້ນີ້? ໂອ້ ສະບາຍດີເດີຍາເດີ ນະມັດສະການຍາ. ເປັນຈັ່ງໃດ ລົງສອງມື້ແຫຼະ? ແມ່ນ ລົງມືເຮັດແຫຼະ. ສອງມື້ແລ້ວເດ້. ໂຕນີ້ ໃນສ່ວນຂອງໂຕນີ້ກະເນາະ ງົບປະມານຂອງທາງແມ່ທ່ອນແກ້ວ ພີ່ນ້ອງເອີຍ ເຮັດກະໂຫຼເນາະ ປູກະໂຫຼ ທາງວາລາກໍໄດ້ສັ່ງຊາຍມາລົດໜຶ່ງເນາະ ພີ່ນ້ອງເນາະ ແລ້ວກໍສັ່ງປູນມາ 10 ສອບມາເພີ່ມອີກ ນີ້ເປັນ 19 ສອບເນາະ. ພໍຢູ່ບໍ່ປູນໃນບ້ານເກົ່າອະ? ປູນນີ້ເນາະ. ຄືຊິພໍ ພໍເນາະ ກະໂຫຼ ມັນຕື້ນ ມັນບໍ່ເລິກປານໃດ. ກະໂຫຼກໍພໍຢູ່ບໍ່? ກະໂຫຼນີ້ນະ. ຄຳວ່າບໍ່ພໍຈັ່ງວ່າກັນໃໝ່ອີກໃນທີເນາະ. ແມ່ນ. ອັນນີ້ກໍຊິໄດ້ມາມອບເງິນໃນສ່ວນຂອງແຕ້ມລາຍ ຄືວ່າຍາ ລາຍແອວ ລາຍ ແອວ ລາຍແອວ ໄປ ຍາຂໍອະນຸຍາດເດີ ໃຫ້ຍາພາຊົມເບິ່ງກ່ອນ ພາເລາະເບິ່ງກ່ອນພີ່ນ້ອງເນາະ. ລາຍໂຕໃດຍາທີ່ເຮົາເວົ້າກັນ ໂຕນີ້ແຫຼະເນາະ. ແມ່ນໆ ໂຕນີ້. ນີ້ພີ່ນ້ອງເອີຍ ຊ່າງດອນ ຊ່າງດອນ. ເອີ ຊ່າງດອນເນາະ. ນີ້ພີ່ນ້ອງ ແຕ້ມຮຽບຮ້ອຍແລ້ວເນາະ. ແມ່ນ. ນີ້ລາຍໂຕນີ້ເນາະ. ແມ່ນໆ ມື້ອື່ນນະຊິໄດ້ແຕ້ມລາຍຊື່. ໂດຍ ລາຍຊື່ຜູ້ສັດທາ ຄືຜູ້ບໍລິຈາກ ພີ່ນ້ອງເອີຍ ກໍຄືທາງແມ່ຕູ້ USA ເນາະ ພີ່ນ້ອງ. ແມ່ນ. ວາລາກໍຊິໄດ້ໃສ່ຊື່ຂອງເພິ່ນລົງໄວ້ໃນຈຸດນີ້ເນາະ. ແມ່ນ. ໂອ້ ລາຍງາມເນາະ. ລາຍງາມ ລາຍງາມ. ໂອ້ ລາຍສວຍ ລາຍງາມ ພີ່ນ້ອງເອີຍ ນີ້. ແມ່ນ ເພິ່ນແຕ້ມດອກໂຕນີ້ເນາະ ແລ້ວກໍ ແມ່ນໆ ທາສີໂຕນີ້ນຳເນາະ. ແມ່ນໆ. ນີ້ດອກໂຕນີ້ເນາະ ພີ່ນ້ອງເນາະ. ອ້າວ ໂອເຄ ພີ່ນ້ອງເອີຍ ທາງວາລາກໍຈະໄດ້ໄປຖວາຍເງິນເລີຍເນາະ ພີ່ນ້ອງເນາະ. ຖວາຍ. 6 ລ້ານ 6 ລ້ານ 7 6 ລ້ານ 7 ແສນ. ອັນນັ້ນບໍ່ ເວົ້າເປັນພາສາບາລີເພິ່ນວ່າຈັ່ງໃດ? ຫຼືວ່າ ເວົ້າພາສາເຮົານີ້ກໍໄດ້. ໂກ ວິນັສສັນຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັດຖະ ອິເມ ອັກຂະສິ ເມ ຍາຕິມິດຕາ ສະຂາ ຈະ ເມ ເປຕານັງ ທັກຂິນາ. ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດທຸກຜູ້ທຸກຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກໍຫຼັງຈາກທີ່ໄປຮັບເອົາແມ່ຈາກໂຮງໝໍມາເນາະ ພີ່ນ້ອງເອີຍ ຫຼືວ່າຈາກໂຮງພະຍາບານມາເນາະ ພາແມ່ໄປລອກຕາເນາະ ໄປຈາກໂຮງໝໍ ພີ່ນ້ອງເອີຍ ມາແຕ່ລອກຕາອີ່ຫຍັງຮຽບຮ້ອຍແລ້ວ ທາງວາລາກະຊິໄດ້ມາທຳພາລະກິດມອບເງິນໃຫ້ທາງວັດຕໍ່ເນາະ ຈາກ ກະເປັນເງິນຂອງທາງແມ່ຕູ້ USA ເນາະ ພີ່ນ້ອງເນາະ ທີ່ເພິ່ນສົມທົບສ້າງພຸດທະສິມມາທາງວັດເນາະ ວັດບ້ານເບົາຫຼ້າເອງເນາະ ພີ່ນ້ອງເນາະ. ມື້ນີ້ວາລາກໍຊິໄດ້ນຳເງິນຈຳນວນ 10,000 ເນາະ 10,000 ບາດ ພີ່ນ້ອງເອີຍ ມັນກໍຊິຖືກຢູ່ 300 ກວ່າໂດລາເນາະ ພີ່ນ້ອງເນາະ. ແລະກໍຊິມີນ້ຳແດ່ ພີ່ນ້ອງເອີຍເນາະ ມີນ້ຳສອງແພັກເນາະ ແລ້ວກໍຊິມີຂັນນ້ຳຢາດເນາະ. ມື້ນີ້ກໍຊິມາຢາດນ້ຳໃຫ້ທາງແມ່ຕູ້ນຳແດ່ ພີ່ນ້ອງເອີຍເນາະ ແລ້ວກໍຊິໄດ້ມາເລາະເບິ່ງລາຍທີ່ເພິ່ນແຕ້ມໄປເນາະ. ຫຼັງຈາກເມື່ອກ່ອນເນາະ ວາລາກໍໄດ້ຈອງໃຫ້ທາງອ້າຍເພິ່ນຈາກທາງ USA ແຕ່ວ່າເພິ່ນກະບໍ່ລົງຕົວກັບແຟນເພິ່ນ ກໍເລີຍໄດ້ຍົກເລີກໄປ ແລ້ວກະຕໍ່ມາກໍເລີຍມີແມ່ຕູ້ກໍໄດ້ມາສົມທົບ ອັນນ່າ ເພີ່ມ ກໍເລີຍໄດ້ເງິນມາມອບໃຫ້ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ບ່າວຫຼ້າກໍຊິໄດ້ເຂົ້າໄປຫາທາງພະອາຈານເລີຍ ແລ້ວກໍຊິໄດ້ໄປຣີວິວເບິ່ງເນາະ ຫຼືວ່າຊິໄດ້ໄປຖ່າຍທຳເບິ່ງລວດລາຍທີ່ທາງວັດເພິ່ນໄດ້ວາດໄວ້ແລ້ວເນາະ ຫຼືວ່າໃຫ້ຊ່າງວາດຮູບໄວ້ແລ້ວເນາະ ແຕ່ວ່າຍັງບໍ່ທັນມີເງິນຈ່າຍເນາະ ຈ່າຍຈັກເທື່ອພີ່ນ້ອງເອີຍເນາະ. ກໍເລີຍບ່າວຫຼ້າກໍຈະໄດ້ມາຈ່າຍ ຫຼືວ່າມາມອບເງິນໃຫ້ຄ່າສ້າງນັ້ນເອງເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ຝາກທຸກຄົນໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ບ່າວຫຼ້າກະຊິໄດ້ເຂົ້າມາເບິ່ງລວດລາຍທີ່ເພິ່ນແຕ້ມເນາະ ແລ້ວກະຊິໄດ້ມາສອບຖາມເພິ່ນເບິ່ງທາງຍາເພີ່ມເຕີມອີກພີ່ນ້ອງເອີຍ ວ່າຍັງຂາດເຫຼືອອີ່ຫຍັງ. ໂອ້ ພີ່ນ້ອງເອີຍ ນີ້ ໃນສ່ວນຂອງທາງກະໂຫຼພື້ນເນາະ ເພິ່ນກໍໄດ້ລົງມືເຮັດແລ້ວເນາະ. ໂອ້ ສະບາຍດີເດີນາຍບ້ານເດີ. ສະບາຍດີ. ນາຍບ້ານລຸຍເອງເລີຍບໍ່ມື້ນີ້? ໂອ້ ສະບາຍດີເດີຍາເດີ ນະມັດສະການຍາ. ເປັນຈັ່ງໃດ ລົງສອງມື້ແຫຼະ? ແມ່ນ ລົງມືເຮັດແຫຼະ. ສອງມື້ແລ້ວເດ້. ໂຕນີ້ ໃນສ່ວນຂອງໂຕນີ້ກະເນາະ ງົບປະມານຂອງທາງແມ່ທ່ອນແກ້ວພີ່ນ້ອງເອີຍ ເຮັດກະໂຫຼເນາະ ປູກະໂຫຼ ທາງບ່າວຫຼ້າກໍໄດ້ສັ່ງຊາຍມາລົດໜຶ່ງເນາະພີ່ນ້ອງເນາະ ແລ້ວກໍສັ່ງປູນມາ 10 ສອບມາເພີ່ມອີກ ມື້ນີ້ເປັນ 19 ສອບເນາະ. ພໍຢູ່ບໍ່ປູນໃນບ້ານເກົ່າອະ? ປູນນີ້ເນາະ. ຄືຊິພໍ ພໍເນາະ ກະໂຫຼ ມັນຕື້ນ ມັນບໍ່ເລິກປານໃດ. ກະໂຫຼກໍພໍຢູ່ບໍ່? ກະໂຫຼນີ້ນະ. ຄຳວ່າບໍ່ພໍຈັ່ງວ່າກັນໃໝ່ອີກໃນທີເນາະ. ແມ່ນ. ພໍດີ ຖ້າວ່າເຮັດແລ້ວພຸ້ນແຫຼະເນາະ ເຮົາຈັ່ງຊິໄດ້ມາມອບເງິນຄ່າສ້າງທີດຽວເນາະ. ແມ່ນ. ໂດຍ ອັນນີ້ກໍໃນສ່ວນຂອງຜູ້ໃຫຍ່ອີກທ່ານໜຶ່ງເນາະ ກໍຄືທາງແມ່ທ່ອນແກ້ວເນາະ ແລະ ມື້ນີ້ກໍຊິໄດ້ມາມອບເງິນໃນສ່ວນຂອງແຕ້ມລາຍ ຄືວ່າຍາ ລາຍແອວ ລາຍແອວ ລາຍແອວ. ໄປ ຍາຂໍອະນຸຍາດເດີ ໃຫ້ຍາພາຊົມເບິ່ງກ່ອນ ພາເລາະເບິ່ງກ່ອນພີ່ນ້ອງເນາະ. ລາຍໂຕໃດຍາທີ່ເຮົາເວົ້າກັນ ໂຕນີ້ແຫຼະເນາະ. ແມ່ນໆ ໂຕນີ້. ນີ້ພີ່ນ້ອງເອີຍ ຊ່າງດອນ ຊ່າງດອນ. ເອີ ຊ່າງດອນເນາະ. ນີ້ພີ່ນ້ອງ ແຕ້ມຮຽບຮ້ອຍແລ້ວເນາະ. ແມ່ນ. ນີ້ລາຍໂຕນີ້ເນາະ. ແມ່ນໆ ມື້ອື່ນນະຊິໄດ້ແຕ້ມລາຍຊື່. ໂດຍ ລາຍຊື່ຜູ້ສັດທາ ຄືຜູ້ບໍລິຈາກພີ່ນ້ອງເອີຍ ກໍຄືທາງແມ່ຕູ້ USA ເນາະພີ່ນ້ອງ. ແມ່ນ. ບ່າວຫຼ້າກໍຊິໄດ້ໃສ່ຊື່ຂອງເພິ່ນລົງໄວ້ໃນຈຸດນີ້ເນາະ. ແມ່ນ. ໂອ້ ລາຍງາມເນາະ. ລາຍງາມ ລາຍງາມ. ໂອ້ ລາຍສວຍລາຍງາມພີ່ນ້ອງເອີຍນີ້. ແມ່ນ ເພິ່ນແຕ້ມດອກໂຕນີ້ເນາະ ແລ້ວກໍ ແມ່ນໆ ທາສີໂຕນີ້ນຳເນາະ. ແມ່ນໆ. ນີ້ດອກໂຕນີ້ເນາະພີ່ນ້ອງເນາະ. ໂອ້ ຖືວ່າງາມໂຕນີ້ ລາຍແອວເນາະ. ປະສົມປະສານເນາະ. ໂຕລຸ່ມເດ້ຍາ ບໍ່ໄດ້ທາ. ໂຕລຸ່ມນີ້ກໍຍັງຊິເຮັດໃໝ່ຢູ່. ຊິໃສ່ບົວບໍ່ ຫຼືແນວໃດ ຫຼືວ່າພໍເທົ່ານີ້? ຊິອັນນັ້ນນະ ຊິໄດ້ໂປ້ໃໝ່. ຊິໄດ້ໂປ້ໃໝ່ແມ່ນລະ. ແມ່ນໆ. ໂປ້ໃໝ່ແລ້ວກໍຈັ່ງຊິທາສີເນາະ. ແມ່ນ. ບໍ່ໄດ້ແຕ້ມລາຍບໍ່ໂຕນີ້? ບໍ່ເດ້ເນາະ. ຍັງອັນນັ້ນຢູ່. ຍັງຊິໄດ້ເບິ່ງບໍ່ ຫຼືວ່າຊິໃສ່ບົວລາຍບໍ່? ແມ່ນໆ. ບົວລາຍດອກເນາະ. ສ້າງກ່ອນ. ອໍ ນີ້ພີ່ນ້ອງເອີຍ ແມ່ນ ກໍຄືວ່າເປັນການບູລະນະວັດເດ້ເນາະ. ແມ່ນ. ບູລະນະວັດ ແລ້ວກະຂ້າງໃນອີກເນາະ. ແມ່ນ. ຂ້າງໃນກໍຄືໃນສ່ວນໜຶ່ງກໍຄືທາງ ແມ່ນ ແມ່ທ່ອນແກ້ວເພິ່ນນັ້ນໄດ້ປູກະໂຫຼເນາະ ປູກະໂຫຼທາງພື້ນວັດ ແລ້ວກະໃນສ່ວນຂອງແອວ ອັນນີ້ກໍຄືວ່າຈ້າງສ້າງຮຽບຮ້ອຍແລ້ວ ມື້ນັ້ນກໍມີການຄາດເຄື່ອນໄປ ກໍຕ້ອງຂໍໂທດຂໍອະໄພນຳຍາເນາະ ເພາະວ່າຜູ້ປະສົງເພິ່ນຢາກເຮັດບຸນມື້ນັ້ນ ກໍເລີຍເພິ່ນກະເລີຍບໍ່ໄດ້ເຮັດເນາະ ພໍດີອີ່ຫຍັງ ແບບວ່າມີບັນຫາທາງຄອບຄົວແຫຼະພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳເນາະ ອາດຊິວ່າຜົວພ້ອມເມຍບໍ່ພ້ອມອີ່ຫຍັງປະມານນີ້ເນາະ. ເອົາ ກະມີແຕ່ວ່າ ອັນນີ້ກະເປັນ ກໍພໍດີທາງແມ່ຕູ້ເພິ່ນກໍໄດ້ຍື່ນມືເຂົ້າມາສົມທົບພໍດີເລີຍເນາະ ຫຼັງຈາກທີ່ເຮົາອອກຄລິບໄປມື້ນັ້ນເດ້ເນາະ. ນີ້ພີ່ນ້ອງເອີຍ ໃນສ່ວນຂອງລາຍເນາະ ເອົາ ຂໍອະນຸຍາດເດີນຍ່າງໄປອີກກໍໄດ້ເນາະ ແລ້ວກໍຊິໄດ້ມາມອບເງິນໃຫ້ເພິ່ນ ໃນຈຳນວນ 10,000 ບາດບໍ່ຍາ? ແມ່ນ. ຈ້າງເພິ່ນນີ້ໄດ໋. ແມ່ນ. ມາແຕ່ໄກນີ້ ເພິ່ນມາແຕ່ໄກແນ່ເນາະ. ນີ້ພີ່ນ້ອງ ລາຍແອວໂຕນີ້ແຫຼະ ຮອດເທິງເລີຍແມ່ນບໍ່? ແມ່ນໆ. ເທິງລຸ່ມເທິງເທິງນີ້ເນາະ ແມ່ນເບິດເລີຍເນາະ. ແມ່ນໆ. ບົວຄ້ຳບົວຫງາຍ. ອໍ ນີ້ພີ່ນ້ອງ ນີ້ບົວໂຕນີ້ເນາະ ນີ້ ຖືວ່າລວດລາຍສວຍງາມພີ່ນ້ອງເອີຍເນາະ. ນີ້ຂະໜາດບູລະນະໃໝ່ເນາະ. ແມ່ນ ໆ ນີ້ພີ່ນ້ອງເອີຍ ນີ້ກໍໃສ່ລາຍດອກໃສ່ຫຍັງຮຽບຮ້ອຍເບິດ. ຕູ້ປ່ອງຢ້ຽມນີ້ໃດ໋. ແມ່ນໆໆ ພີ່ນ້ອງເອີຍ ໃນສ່ວນຂອງງົບປະມານນັ້ນ ອັນຕູ້ປ່ອງຢ້ຽມນີ້ ຍັງບໍ່ທັນໄດ້ມີເດ້ເນາະ ຍາເນາະ. ຍັງບໍ່ມີສັດທາເນາະ. ແມ່ນ ຊອກອັນທຶນຮອນຢູ່ວ່າຊັ້ນຊະ. ຊອກທຶນຊອກຮອນຢູ່ເນາະ. ແມ່ນ ໆ ບູລະນະປະຕູເນາະ. ແມ່ນ ດຽວເຮົາໄປ ເຮົາຂຶ້ນໄປເບິ່ງອີກທາງເທິງອີກຮອບໜຶ່ງພີ່ນ້ອງເອີຍ. ຂໍອະນຸຍາດຍາບມັນ ອັນນ່າ ໃຫ້ເພິ່ນພາຂຶ້ນໄປເບິ່ງອີກທີໜຶ່ງພີ່ນ້ອງເອີຍເນາະ. ບົວທີ່ຈະ ອີຫຍັງ ບານປະຕູເນາະ. ແມ່ນ ບານປະຕູທີ່ຈະບູລະນະໃໝ່ ກໍຖືວ່າເປັນວັດເກົ່າຫັ້ນແຫຼະພີ່ນ້ອງ ວັດເກົ່າບູລະນະໃໝ່. ນີ້ ໃນສ່ວນຂອງອັນກະໂຫຼພີ່ນ້ອງເອີຍ ນີ້ ທາງຊ່າງເພິ່ນກໍມາ ທາງຊ່າງເພິ່ນກໍມາຮຽບຮ້ອຍແລ້ວ ມາເຮັດແລ້ວພີ່ນ້ອງນີ້. ນີ້ກໍມັນກໍຫຼາຍປີແລ້ວ ຕໍ່ອາຍຸສັງຂານ. ນີ້ແມ່ນບໍ່? ໂຕນີ້ຄືວ່າມ້າງຮຽບຮ້ອຍແລ້ວ ໂຕນີ້ມັນອອກຮຽບຮ້ອຍ ເພແລ້ວເນາະ. ແມ່ນ ນີ້ພີ່ນ້ອງເອີຍ ຄື ຊິໄດ້ເຮັດໃໝ່ແທ້ນີ້ກໍ ໂດຍ ບູລະນະໃໝ່ນີ້ຄືເຮັດແບບໃດຍາ? ຄືຮື້ອອກມາທາສີ. ແມ່ນ ຮື້ມາທາສີ ມາຂັດມານັ້ນເອົາ ມາຂັດໃຫ້ມັນກ້ຽງ. ຂັດໃຫ້ມັນກ້ຽງ. ໂດຍ ກ້ຽງແລ້ວກໍໃສ່ຫຍັງ ບີບໍ່? ໃສ່ລູກບີລູກທອງ. ລູກບີລູກທອງໂຕໃດ? ລູກບີ ກ້ຽງນີ້ແຫຼະ. ນີ້ບີໃສ່ອັນນີ້ບໍ່? ແມ່ນໆໆ. ແຕ່ປ່ອງຢ້ຽມໂຕນີ້ຫຼົ່ນຖິ້ມແລ້ວເນາະ. ແມ່ນ ໆ ນີ້ພີ່ນ້ອງເອີຍ. ໂອ້ ອັນນີ້ກໍຊິບໍ່ຫຼົ່ນບໍ່ຊະ ຕົ້ນເທິງນີ້? ບໍ່ ຍັງຊິໄດ້ແປງ. ເປັນຕາຢ້ານຫຼົ່ນແທ້ເນາະ. ແມ່ນ ນີ້ພີ່ນ້ອງເອີຍ ຄືວ່າລວດລາຍນີ້ກໍບໍ່ທັນມີເນາະ. ແມ່ນໆ. ໂອ້ ເອົາ ພີ່ນ້ອງເອີຍ ມື້ນີ້ກໍຊິໄດ້ມາຈ່າຍອັນລວດລາຍຂ້າງນອກກ່ອນເນາະ. ແມ່ນ ມາສົມທົບອັນ ໃຫ້ທາງອັນວັດກ່ອນພີ່ນ້ອງເອີຍ. ມື້ນີ້ກໍເພິ່ນກໍເຮັດໄວເນາະ ທາງຊ່າງເພິ່ນເນາະ. ແມ່ນ ນີ້ພີ່ນ້ອງເອີຍ ລາຍກະໂຫຼ ທີ່ທາງອັນແມ່ທ່ອນແກ້ວເພິ່ນອຸປະຖຳສົມທົບສ້າງພີ່ນ້ອງ. ຂັດ ແລ້ວຊິທາສີ. ອໍ ເພດານນີ້ໃດ໋. ແມ່ນໆ. ພີ່ນ້ອງເອີຍ ຊິໄດ້ຂັດແລ້ວທາສີ ທາສີຫຍັງ? ສີໄມ້. ແຕ່ກ່ອນນີ້ມັນຊິມຮົ່ວບໍ່ ແຕ່ວ່າມີໄມ້ດອກ. ແມ່ນໆໆ ຊິມຮົ່ວ. ກໍໄດ້ຮື້ໃໝ່ເຮັດໃໝ່ເບິດເນາະ ຫຼັງຄາເນາະ. ແມ່ນໆ. ໂອ້ ໂດຍໆໆໆ. ກ່ອນຍາມຝົນມັນຊິຮົ່ວໄດ້ເບິດ. ເລີຍອັນນັ້ນບູລະນະໃໝ່ ບູລະນະໃໝ່ຂຶ້ນມາເລີຍເນາະ. ອ່ະ ພີ່ນ້ອງເອີຍ ບາດນີ້ກໍໄດ້ ນີ້ແຫຼະ ໃຫ້ທຸກຄົນເບິ່ງຮອບໆນີ້ແຫຼະພີ່ນ້ອງເອີຍ. ນີ້ກໍຄືກະໂຫຼ ທາງອັນແມ່ທ່ອນແກ້ວເພິ່ນເປັນເຈົ້າພາບສ້າງເນາະ ສ້າງອັນກະໂຫຼວັດເນາະພີ່ນ້ອງເອີຍ. ທັງເບິດ 52 ແກັດ ແລ້ວກໍປູນອີກພີ່ນ້ອງເອີຍ ປູນອີກໂຕນໜຶ່ງ ແລ້ວກໍຊາຍລົດໜຶ່ງພີ່ນ້ອງເອີຍ. ອ່ະ ບາດນີ້ຊິໄດ້ໄປມອບເງິນກ່ອນພີ່ນ້ອງເອີຍ ບາດນີ້ເນາະ. ເອົາ ນິມົນຍ່າເດີ ໄປມອບເງິນເລີຍພີ່ນ້ອງເອີຍ. ໂດຍ ໄປ ທາງໃນບ້ານກໍເປັນສັກຂີພະຍານຊ່ວຍກັນເອົາ ພີ່ນ້ອງເອີຍ. ທາງວາລາກໍຈະໄດ້ມອບເງິນ ຂຶ້ນຫໍແຈກແລ້ວເນາະ. ມີເອົານ້ຳກັບອັນນັ້ນມາ ນ້ຳຢາດມາ ຖວາຍນ້ຳໃຫ້ທາງອັນຄູບານຳແດ່ພີ່ນ້ອງເອີຍ. ມື້ນີ້ຊື້ນ້ຳມາຖວາຍນຳແດ່. ນີ້ພີ່ນ້ອງເອີຍ ເດີນຕາມຫຼັງຂຶ້ນໄປພຸ້ນແຫຼະ ຫໍແຈກພຸ້ນແຫຼະພີ່ນ້ອງ. ໄປ ມື້ນີ້ກໍມາກັບນ້ອງສາວພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍ ທາງວາລາກໍຈະໄດ້ໄປຖວາຍເງິນເລີຍເນາະພີ່ນ້ອງເນາະ. ຖວາຍ ທັງເບິດນີ້ 6,700,000 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ນີ້ວາງສຳຄັນເລີຍ ສຳຄັນນັ້ນ ສຳຄັນ. 6,700,000. ອັນນັ້ນບໍ່ ເວົ້າເປັນພາສາບາລີເພິ່ນວ່າຈັ່ງໃດ? ຫຼືວ່າ ເວົ້າພາສາເຮົານີ້ກໍໄດ້. ກະເປັນເງິນອັນ ມື້ນີ້ເງິນສົມທົບອັນຈາກທາງອັນແມ່ຕູ້ເດີ USA ເນາະ ແລ້ວກະອັນ ເພິ່ນກະໄດ້ມາສົມທົບສ້າງສິມເນາະ ເປັນເງິນຢູ່ 10,000 ບາດ ຖ້າເປັນເງິນບາດເນາະ. ແມ່ນ ແລ້ວກະຖ້າເປັນເງິນກີບກະ 6,700,000 ກີບ. ແມ່ນ. ວັນນີ້ແຫຼະ ມານີ້ ທາງບ່າວຫຼ້ານີ້ແຫຼະເນາະ ຢູທູບເບີ ເພິ່ນກໍມີ ໄດ້ເປັນກະບອກສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນໃນບ້ານນອກເມືອງຫັ້ນແຫຼະ ໄດ້ແຜ່ພາບສົດເນາະ ເປັນສະພານບຸນເນາະ ທາງພຸ້ນແຫຼະ ທາງແມ່ຕູ້ອີ່ຫຍັງເກາະ USA ແມ່ຕູ້ USA ເນາະ ເພິ່ນກໍໄດ້ມີປັດໄຈ ສາຍສັດທາໄດ້ມາເປັນເຈົ້າພາບ ເປັນເຈົ້າພາບອັນລາຍແອວສິມ ມື້ນີ້ວັນນີ້ແລ້ວເພິ່ນກໍໄດ້ມາມອບເງິນ ມີປັດໄຈຢູ່ 10,000 ບາດ ເພາະວ່າຈະໄດ້ຈ່າຍຄ່າຊ່າງ ກໍຂໍໃຫ້ເປັນບຸນເປັນກຸສົນເດີ ເພາະວ່າເດືອນນີ້ກໍເປັນເດືອນ 12 ເນາະ. ໂດຍ. ເພື່ອສົ່ງທ້າຍປີເກົ່າຕ້ອນຮັບປີໃໝ່ ປີເກົ່າກໍຖືວ່າເບິດເດືອນນີ້ແຫຼະເນາະ. ໂດຍ ໂດຍ. ປີໃໝ່ຊິເຂົ້າມານີ້ກໍຂໍໃຫ້ຄອບຄົວຂອງອັນແມ່ຕູ້ USA ເນາະ ໂດຍ. ຈົ່ງຫາຍທຸກຫາຍໂສກຫາຍໂລກຫາຍໄພຫາຍພະຍາດໂລກາ ເຈັບຢ່າໄດ້ໄຂ້ຢ່າມີ ຂໍໃຫ້ຜົນບຸນກຸສົນທັງຫຼາຍທີ່ແມ່ຕູ້ໄດ້ໂມທະນາບໍລິຈາກປັດໄຈສ່ວນນີ້ ກໍຂໍໃຫ້ເປັນຂອງທານແກ້ວທານທິບ ສິບປະການ ກິນຢ່າບົກຈົກຢ່າລົງເດີ ພ້ອມທັງອັນບ່າວຫຼ້າ ແລະ ຜູ້ຢູທູບເບີນີ້ກໍຂໍໃຫ້ ໂອ້ຍ ສາທຸ ອາຍຸໝັ້ນຂວັນຍືນເດີ ສາທຸ ຂໍໃຫ້ໂຍໆ ຍິ່ງໆ ເດີ ສາທຸ. ເຮັດຢາດນ້ຳເດີ. ໂດຍ ໂດຍ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຈິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນີ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັສສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອັດຖະສິເມ ອັກຂະສິເມ ຍາຕິມິດຕາ ສະຂາ ຈະເມ ເປຕານັງ ທັກຂິນັງ ຕະສາ ປຸບເພ ກະຕະມະນຸດສານັງ ນະຫິ ໂຍນັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນັງ ນະຕັງ ເປຕານະມະທາຍະ ເອວະ ເນສັນຕິ ຍາຕະໂຍ ອາຍັນຈະໂກ ທັກຂິນະ ທິນນະ ສັງຄະມິ ສຸ ມະລິລິຕາ ຕິກາລະຕະ ອິຕາຍະ ສະນະນະ ໂສ ອຸປະກຳມະຕິ ໂສ ຍະຕິທຳໂມ ຈະ ອາຍັງ ນິສາຈິໂຕ ເປຕານັງ ໂອສາເຕກະຕາ ປຸລານາ ພະລັນຈະ ພິກຂຸນາມານຸປາທິນັງ ຕຸມຫິ ປຸນຍັງ ປະສຸຕັງ ອະນາປະຄັນຕິ. ໂອເຄ ເສັດແລ້ວເນາະ. ເອົາ ກະມີແຕ່ວ່າອັນແນະນຳເນາະ ກະໃຫ້ທາງອັນແຕ່ງຊື່ເຕັມເຊັນໃຫ້ເດີ. ມື້ບໍ່ນະ ມື້ອື່ນນະ. ໂດຍ ໂດຍ. ກໍ່ສ້າງກໍຊິໄດ້ມາເອົາ. ໂດຍ ໂດຍ ເອົາເງິນ ເອົາເງິນແລະຄ່າສ້າງນັ້ນແຫຼະ. ກໍໄດ້ມອບໃຫ້ນີ້ແຫຼະ ມອບໝາຍໃຫ້ທາງ ຊິໃຫ້ສ້າງນັ້ນແຫຼະ ໂດຍ ມາແຈ້ງໃຫ້ມາ ໂດຍ ຊິຖ່າຍຮູບສົ່ງໄປໃຫ້. ໂດຍ ຂອບຄຸນ ຂອບຄຸນເດີນະ ແລ້ວກະຂອບຄຸນ ຂອບຄຸນທາງແມ່ຕູ້ເພິ່ນເນາະ ທີ່ວ່າອັນຊ່ວຍສົມທົບ ຫຼືວ່າສ້າງວັດວາໃນຄັ້ງນີ້ ກະເປັນບຸນກຸສົນອັນໃຫຍ່ຫຼວງເນາະ ເພື່ອບູລະນະເຮົາ ບູລະນະມານີ້ກະອັນໄດ້ຈັກປີແລ້ວຫັ້ນນະ? 3 ປີແລ້ວເນາະ. 3 ປີ ກໍຍັງບໍ່ທັນແລ້ວຈັກເທື່ອ ຍັງບໍ່ທັນແລ້ວ ແຕ່ວ່າສຳຄັນກໍຍັງຂາດຫຼາຍຢູ່ບໍ່? ແມ່ນ ຍັງຂາດຫຼາຍຫັ້ນແຫຼະ ເພາະວ່າ ເນາະ ກໍວ່າຊິໄດ້ໃຫ້ສະຫຼອງວ່າຊັ້ນຊະ. ກະຍັງຢູ່ທີ່ຂຽວເວົ້າກັນຮອດລົງລາຍເສົາເນາະ. ແມ່ນໆ ໆ ແຕ່ຫຼັກລາຍຫຼວງພະບາງເສົາ ແລ້ວກະສ້ອມແຊມປະຕູສິມເນາະ. ແມ່ນ ແລ້ວກະລວດລາຍຂ້າງໃນເນາະ. ແມ່ນໆໆ ເບິດເທົ່ານັ້ນ ເພາະວ່າກະໂຫຼກະ ແມ່ນ ໃກ້ຊິເສັດແລ້ວກະໂຫຼເນາະ. ແມ່ນ ກະໂຫຼກະເປັນປັດໄຈອີກ ອັນມື້ໜ້າຊິໄດ້ມາມອບເງິນນັ້ນໃຫ້ຄ່າກະໂຫຼເດີ. ເຈົ້າ ນະ ກະມີແຕ່ວ່າ ຄືເວົ້າແຫຼະ ກ່ອງລະ 60 ພັນເນາະ ກ່ອງລະ 60 ພັນ ມັນ 50 ກວ່າກ່ອງ ຖ້າບໍ່ພໍກະໂທຫາຂ້ານ້ອຍກະໄດ້ເດີຍາເດີ. ໂດຍໆ ເອົ້າ ກະຊິໄດ້ກາບລາເນາະ ຊິໄດ້ກາບລາອັນນາອາຍາແຫຼະເນາະ ແລ້ວກະກວ່າຊິທັນວ່າກະຊິໄດ້ເດີນທາງອອກໄປທາງພຸ້ນແຫຼະ ຊ່ວຍເຫຼືອສັງຄົມຕໍ່ໄປເນາະ. ເອົາ ຂໍໃຫ້ເດີນທາງຕະຫຼອດປອດໄພເດີ. ເອົາ ສາທຸ ສາທຸ. ໂອເຄ. ເອົາອອກນີ້ເນາະ. ມັນຮ້ອນມັນໜາວເລີຍເນາະ ເປັນຫວັດເປັນໄອ. ເກັບມາປ້ອງກັນ. ໂອ້ຍ ສຳລັບໄປກໍໄດ້ເດີ. ໂອເຄ ພີ່ນ້ອງເອີຍ ຊິໄດ້ໄປເທນ້ຳຢາດກ່ອນ ຫຼັງຈາກທີ່ວ່າເພິ່ນສວດມົນ ຫຼືວ່າຢາດນ້ຳໃຫ້ຮຽບຮ້ອຍແລ້ວ ກະຊິໄດ້ໄປເທລົດຕົ້ນໄມ້ຕໍ່ໄປ ພີ່ນ້ອງເອີຍ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເນາະ ທາງແມ່ຕູ້ USA ເນາະ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ ໂລກໄພໄຂ້ເຈັບທີ່ແມ່ເປັນຢູ່ ກໍຂໍໃຫ້ຫາຍໄວໆເດີ ດີວັນດີຄືນເນາະ ໃຫ້ມີແຕ່ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບຕ່າງໆນານາເນາະ ໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ. ເອົ້າ ເວລາກໍຊິໄດ້ເທນ້ຳຢາດກ່ອນ ບາດນີ້ກໍຊິໄດ້ກັບກ່ອນເນາະ ພີ່ນ້ອງເນາະ ກໍຊິໄດ້ ເອົາເດີ ຝາກແມ່ນ້ອຍທໍລະນີເດີ ສົ່ງຜົນບຸນໃຫ້ທາງແມ່ຕູ້ USA ເພິ່ນເນາະ ເພິ່ນເຈັບເພິ່ນປວດບ່ອນໃດກໍຂໍໃຫ້ຫາຍໃນມື້ນີ້ວັນນີ້ເດີ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີ. ເອົາ ຫາຍ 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 ຝາກເຖິງແມ່ນ້ອຍທໍລະນີ ເອົາ ໃຫ້ໄປປົກປ້ອງຮັກສາເພິ່ນ ທາງແມ່ຕູ້ກໍໄດ້ ແລ້ວກໍຄອບຄົວເພິ່ນ ທັງເອື້ອຍທັງອ້າຍ ທັງພໍ່ທັງແມ່ເນາະ ສາທຸ ສາທຸ ເອົາ ຂໍໃຫ້ບຸນກຸສົນຄັ້ງນີ້ທີ່ແມ່ສ້າງມາກະໃຫ້ໄດ້ຮັບເຕັມໆ ໃຫ້ເປັນຜົນບຸນກຸສົນອັນໃຫຍ່ຫຼວງ ສາທຸເດີ ແມ່ຕູ້ເອີຍ ທັງແມ່ຕູ້ພໍ່ຕູ້ ແລ້ວກະທັງເອື້ອຍທັງອ້າຍ ສາທຸ. ເອົ້າ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງ ກະມາມອບເງິນໃຫ້ວັດ ແລ້ວກະຄລິບຕໍ່ໄປກະຊິໄດ້ໄປພົບພໍ້ກັນຢູ່ທາງພຸ້ນແຫຼະ ພີ່ນ້ອງເອີຍ ທາງເຂດຊົນນະບົດ ຫຼືວ່າທາງບ່ອນທີ່ເຂດບ່າວຫຼ້າຊ່ວຍເຫຼືອຢູ່ ກະທາງເປັນທາງນ້ອງໄກ່ທອງ ແລ້ວກະນ້ອງລິນດາ ກັນຍາ ຕໍ່ ພີ່ນ້ອງເອີຍ. ເອົາ ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີ ພີ່ນ້ອງ ພໍ້ກັນໃໝ່ຄລິບໜ້າ ບາຍບາຍ.